ປຽກເບິດພີ່ນ້ອງເອີຍ ແມ່ນາງລີ ເປັນແຟນ ສອງຄົນ ນີ້ແຫຼະພີ່ນ້ອງ ເປັນບົດຮຽນໃຫ້ເຂົາ. ປາດໂທ້ ພຸ້ນນະ ປາດໂທ້ ຢາກເປັນຜະໜັງເລີຍເນາະ ຢາກເປັນຜະໜັງເລີຍ ແລ້ວພໍ່ຈະຫາເຮັດເຈົ້າ ໜຶ່ງແລ້ວ ໜຶ່ງແລ້ວ ຫົວໝົດເລີຍ. ປາດໂທ້ ຢ່າສູ່ຄິດ ຢ່າສູ່ຄິດໄປຍາດເຂົາເດີ ຍາດກະບາບຊະແລ້ວພີ່ນ້ອງ. ສະບາຍເລີຍ ສະບາຍ ໄປ ປາດໂທ້ ພຸ້ນເນາະ ຫົວຜົວເພິ່ນ ໂດນໝົດ. ອັນນີ້ແມ່ນຫົວເມຍ. ເມຍຕັດເອງ ເມຍກໍຕັດເອງ ເມຍກໍຕັດເອງ ຜົວກໍຕັດເອງ. ໂອ້ ໂທ້ ສອງຜົວເມຍ ໂທ້ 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 ພຸ້ນ ນ້ອງເອີຍ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ.ປາດ ພີ່ນ້ອງເອີຍ. ສະບາຍດີທ່ານຜູ້ຊົມເນາະ ຖືວ່າພາບບັນຍາກາດນີ້ກໍເປັນພາບບັນຍາກາດທີ່ວ່າຝົນຕົກພີ່ນ້ອງເອີຍເນາະ. ບ່າວບຸນນຳຢາກໃຫ້ທຸກຄົນໄດ້ເຫັນເນາະ. ໂອ້ ພີ່ນ້ອງເອີຍ ນາງຈອມແທ້ແລ່ນໄປຫາຜົວເພິ່ນເນາະ. ພຸ້ນ ເພິ່ນນອນຢູ່ພຸ້ນ ໄຟກໍປຽກເບິດພີ່ນ້ອງເອີຍ ແມ່ນາງຈອມນີ້ບໍ່ປຽກ ແຕ່ວ່າຜົວເພິ່ນບໍ່ຢູ່ ເພິ່ນແລ່ນໄປຫາຜົວເພິ່ນພີ່ນ້ອງເອີຍ. ແມ່ນາງລີ ເປັນແຟນ ສອງຄົນ ນີ້ແຫຼະພີ່ນ້ອງ ເປັນບົດຮຽນໃຫ້ເຂົາ. ບ່າວບຸນນຳກໍນອນພີ້ພີ່ນ້ອງເອີຍ. ໂອ້ ຈະວ່າບໍ່ມີຮອດມຸ້ງພີ່ນ້ອງເອີຍ ແມ່ ໄປເອົາກຸ້ນໆເລີຍ. ກໍຈະໃຫ້ທຸກຄົນໄປເບິ່ງອັນນາງຈອມເນາະ ເມື່ອກີ້ເພິ່ນແລ່ນໄປຫາຜົວເພິ່ນພີ່ນ້ອງເອີຍ. ໂອ້ ປຽກໝົດພີ່ນ້ອງເອີຍ. ເຮົາກໍນຳໄປແລ້ວ. ນາງຈອມເພິ່ນແລ່ນມາກິນ ຫາຜົວເພິ່ນ. ເອີ ປາດໂທ້ ພຸ້ນນະ ປາດໂທ້ ຢາກເປັນຜະໜັງເລີຍເນາະ ຢາກເປັນຜະໜັງເລີຍ ແລ້ວພໍ່ຈະຫາເຮັດເຈົ້າ ໜຶ່ງແລ້ວ ໜຶ່ງແລ້ວ ຄົນລະຄັ້ງແລ້ວ ເທີໄປ ໄປນຳກັນ. ໂອ້ ມັນກໍເລີຍ ມັນກໍເລີຍປຽກເບິດ ເນີ ເອົາມັນເປັນຜະໜັງແຫຼະ ຢູ່ພຸ້ນກໍປຽກ ນັ້ນແຫຼະ ພາເມຍຢູ່ປ່ານະ ພາເມຍຢູ່ບ້ານແມ່. ມັນໃສ່ແນວ ບໍ່ໃສ່ກໍບໍ່ປະກັນພີ່ນ້ອງເອີຍ. ຍັງກໍບໍ່ທັນອີກ ລົມພັດປານນັ້ນ ລົມພັດເຂົ້າເຮືອນ ປຽກຫົວມັນ ປຽກໝົດໃນເຮືອນນະ. ເຮີ້ຍ ເຫັນເອີຍ ໄດ້ກໍປຽກໝົດເລີຍ. ແນວນີ້ກໍພາກັນມັກ ເອີຍ ຊິນອນໄດ້ຊະໃດແນວນີ້ນະ ຢາກໝົດເລີຍແມ່ນບໍ່? ຫົວໝົດເລີຍ ປາດໂທ້ ໂອ້ ຫົວປຽກໝົດເລີຍ ຄິດວ່າບໍ່ປຽກ ສອງຜົວເມຍນະ ປຽກໃສ່ເນີ ສອງຜົວເມຍຄິດວ່າບໍ່ປຽກ ປຽກໃສ່ ບໍ່ປຽກແລ້ວ ສອງເມຍ ຜົວກັບເມຍກັນ ນີ້ພີ່ນ້ອງ ບໍ່ ຢ່າສູ່ຄິດ ຢ່າສູ່ຄິດໄປຍາດເຂົາເດີ ຍາດກະບາບຊະແລ້ວພີ່ນ້ອງ. ເອີ ສະບາຍເລີຍ ໄປ ຕາດແດ່ ໄປບໍ່ໄດ້ ຕາດແດ່ ໄປບໍ່ໄດ້ ຕາດແດ່ ນີ້ພະຍາມມຸງ ໂອ້ ມຸງອ້ອມຫົວ ເອີ ເຂົາປຽກໄວ້ຍັງຫັ້ນແຫຼະ ມີພະຍາມ ເຂົາບໍ່ໄດ້ເອົາມາ ຕາຍຢູ່ພຸ້ນ ເອົາມາແຫຼະ ມຸງ ເອີ ນີ້ແຫຼະ ລົງມາ ເອີ ເອີ ເຂົາບໍ່ໄດ້ເອົາມາ ເອົາມາເດີ ພະຍາແປະລາຍຊື່ ແປະລາຍຊື່ ເອົາມາບໍ່ໃຫ້ຄຳນ້ອຍຢ້ານເຂົາຈະເອົາ ເຂົາຊິວ່າຈະໄດ້ ສາມຄົນນີ້ວ່າອັນໃສ່ນີ້ ທີ່ພັກເບິ່ງ ເອີ ແມ່ນແຫຼະ ເພິ່ນເຂົ້າມາແລ້ວບອກເພິ່ນ ເອີ ແມ່ນແຫຼະ ເອົາຊຸມມາລັກ ເອົາຊຸມມາຂວັນ ເອີ ແມ່ນແຫຼະ ຊຸມນີ້ໄປຊຸມອື່ນ ເຂົ້າມາ ອັນໃສ່ປະແລ້ວໄປນີ້ຢູ່ອັນ ຊົງຜົມນີ້ຕັດໃຫ້ເມຍ ມາເບິ່ງ ໂອ້ ຜົມມັນຕັດໃຫ້ເມຍເນີ ເອົາໄປຫຍັງຕັດໃຫ້ເມຍຜົມນະ? ເມຍຕັດຜູ້ດຽວ ຕົວຜູ້ດຽວ ເອີ ເຮົາຕັດຜູ້ດຽວຄືກັນ ໄປເບິ່ງ ຂໍອະນຸຍາດເບິ່ງແດ່ເດີ ປາດໂທ້ ພຸ້ນເນາະ ຫົວຜົວເພິ່ນ ໂດນໝົດ ເອີ ອັນນີ້ແມ່ນຫົວເມຍ ເອີ ເມຍຕັດເອງ ເມຍກໍຕັດເອງ ເມຍກໍຕັດເອງ ຜົວກໍຕັດເອງ ໂອ້ໂທ້ ຊົງຜົມເມຍ ໂຕໂດໂດໂດ ພຸ້ນ ນ້ອງເອີຍ ແລ້ວຕັດແລ້ວ ເຊີແຂວນແຫຼະ ລົມບັກແຮງ ຢ້ານໄຟ ເອີ ເຍີມັນຕົ້ນເຍີ. ຕັດຜົມໃສ່ໄຟແລ້ວກໍແມ່ນໃຫ້ມັນເຊົາ. ເອີ ມັນເຊົາ. ເອີ ເອີ ຄວາມເຊື່ອເນາະ. ເອີ ເອົາເຄື່ອງຊຸດເດີ ມີເຄື່ອງກໍຢູ່ປ່າຢູ່ພຸ້ນເດ້. ໂອ້ ຄັນຝົນຕົກຟ້າລົມແຮງ ຢ້ານຕົ້ນໄມ້ຖືກແລ້ວມັນຕັດຜົມຈຸດໄຟ. ແລ້ວເຮົາຊອກຫາເຄື່ອງບໍ່ມີແລ້ວ ເຮົາຕັດຜົມ ເຮົາຕັດແລ້ວກໍຫາຫຸກເມຍ ເມຍຕັດຜູ້ດຽວເອງ ຈຸດເທົ່ານັ້ນແຫຼະ ຈຸດແລ້ວກໍແມ່ນຄວັນໄປແລ້ວ ມັນເຊົາແລ້ວ. ເອີ ແມ່ນແຫຼະ. ເອີ ອັນບໍ່ໄດ້ຈຸດ ບໍ່ໄດ້ແມ່ນຄວັນໄປແລ້ວ ປາໂທ້ ໄມ້ຫັກ. ເອີ ແມ່ນໆ ໆ ໄມ້ຫັກ ແລ້ວຖືວ່າ ຄັນມີສອງແນວ ຈຸດເຄື່ອງແດ່ ແລ້ວກໍຈຸດຜົມແດ່. ເອີ ໂອ້ ຄວັນໄປແລ້ວເໝັນ. ເອີ ມີໄປແລ້ວບໍ່ຫັກແລ້ວ ບໍ່ຢ້ານ. ໂອ້ ແນວນັ້ນແມ່ນບໍ່? ຖືວ່າແນວນັ້ນ ຄັນຈຸດຜົມແລ້ວມັນຄວັນໄປແລ້ວມັນກະຢ້ານ ມັນກະບໍ່ຫັກເລີຍ. ເອີ ກໍບໍ່ຫັກ ມັນໄປທີ່ອື່ນ. ເອີ ເອີ ໂອ້ ແມ່ນແທ້ເດ້ພໍ່. ລົງໄປທີ່ອື່ນນະ ເຄື່ອງ ຈຸດອັນ ຄັນບໍ່ຈຸດອັນ ຄັນບໍ່ຈຸດຜົມນີ້ ຈຸດຫຍັງ ຈຸດເຄື່ອງກໍໄດ້ ບໍ່ແມ່ນເດ້. ເອີ ແມ່ນໆ ອັນມີເຄື່ອງມີຫຍັງແຫຼະ ຜົມເຄື່ອງ ອັນຜົມຫົວແລ້ວກໍຕັດໝົດແລ້ວກໍຈຸດຫັ້ນແຫຼະ. ເອີ ເຄື່ອງຫັ້ນ. ເອີ ກໍເຊື່ອແຫຼະ ຈຸດແລ້ວກໍເຫຼັ້ນແລ້ວກໍມີ ເຊົາແຫຼະ. ເອີ ອັນນີ້ນີ້ຈຸດ ຊົງບໍ່ມີເຊື້ອ ບໍ່ມີຊົງຂາດຊົງຫຍັງແລ້ວກໍບໍ່ມີ ແລ້ວກໍຕັດທີ່ຜົມຫັ້ນ. ອັນນີ້ນີ້ຕັດຈຸດອັນ ຈຸດອັນຕອນຝົນ ອັນຟ້າລົມຫັ້ນ. ເອີ ທັງສອງຜົວສອງເມຍເລີຍ. ເອີ ເມຍສອງຜົວເລີຍ. ເອີ ເອີ ນີ້ພີ່ນ້ອງເອີຍ ອັນນີ້ນີ້ເຮົາຈົ່ງໄວ້ທີ່ຊ່ຳນີ້ ແລ້ວອັນບັດລົມແລ້ວກໍຊ່ຳຕັດອີກ. ເອີ ບັດລົມແລ້ວຕັດຕື່ມ. ເອີ ຕັດຕື່ມ ໃສ່ຕື່ມ ແລ້ວກໍແມ່ນກັນນີ້ເຊົາ. ເອີ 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 ແບບນັ້ນເນາະ. ເອີ. ອີພໍ່ກໍເຄີຍຈຸດເນີ? ບໍ່ເຄີຍ. ນອນຢູ່ລຸ່ມຫັ້ນ ພໍ່ຢູ່ແປ້ນໜ້ອຍໜຶ່ງ ນອນເລີຍ. ອີພໍ່ດູບໍ່ຈຸດຫຍັງບໍ່? ບໍ່ຈຸດເຄື່ອງ ບໍ່ຈຸດພົມຫຍັງເລີຍ? ແມ່ອີມິດຢູ່ບ້ານເພິ່ນນີ້ກໍລົມແຮງກໍຈຸດອັນນັ້ນ ຈຸດພົມຫັ້ນ. ສະແດງວ່າ ຕັດພົມກໍຈຸດຫັ້ນ. ແຕ່ອີພໍ່ບໍ່ເຄີຍເນາະ? ພໍ່ນີ້ບໍ່ເຄີຍແລ້ວ ພໍ່ໄປໂລດ ໄປລູກປ່າຫັ້ນ. ລົມແຮງແລ້ວກໍນອນແປ້ນໜ້ອຍໜຶ່ງ ນອນເລີຍ. ໂອ້ ໝໍນີ້ກໍສະຫຼາດໜ້ອຍໜຶ່ງ ແທ້ຈິງແລ້ວມັນເປັນຄົນລະເຊື້ອສາຍ ຫຼືວ່າອັນນີ້ແຫຼະຊິແມ່ນອັນຄົນລາວເຮົາຫຼົງປ່າຕິ? ບໍ່ໄດ້ຫຼົງປ່າ ບໍ່ໄດ້ຫຼົງບໍ່? ແລ້ວແຕ່ຮີດຄອງນີ້ບໍ່ໄດ້ຄືຜູ້ອື່ນ. ຖືວ່າອີພໍ່ນີ້ຄັນຝົນຕົກແລ້ວແມ່ນເອົາໄປຊອກບ່ອນນອນແຕ່ບ່ອນປ່າແປນເນາະ. ຄັນຟ້າລົມນະເນາະ. ຕົກແລ້ວເບິ່ງ ແມ່ນລະ ລົມມັນແຮງແລ້ວກໍຊອກເປັນແປ້ນແລ້ວກໍມຸງຕູບມັດແລ້ວກໍຕູຫັ້ນແລ້ວກໍຕົກໃສ່ຫັ້ນ ບ່ອນເອີຍ. ແຕ່ບໍ່ຈຸດເຄື່ອງ ບໍ່ຈຸດເຄື່ອງ ບໍ່ຕັດຜົມຫຍັງເລີຍເນາະ. ແຕ່ວ່າເມຍຕັດເນາະ. ເກັບເນາະ ປະເລີຍ ປະນຳເມຍພຸ້ນ ເອົາໄປນຳບໍ່ ປະອີກ. ຕັດແລ້ວກໍມ້ຽນພີ່ນ້ອງເອີຍ ຮູ້ຈັກມ້ຽນຜົມອັນນີ້ນະ. ໂອ້ ສະແດງວ່າມີສອງຈັງຫວະເດ້ໝໍນີ້. ແລ້ວເຮົາກໍຕັດຄືກັນ ເຮົາກໍຕັດຄືພວກປູກ ບໍ່ງາມ. ເອີຍ ບໍ່ແມ່ນໄປຕັດໃຫ້ເມຍແທ້ວ່າແມ່. ເມຍກໍຕັດຄືປູກ ບໍ່ງາມ. ແລ້ວມັນເນາະ ແລ້ວມັນລະໄປມີຜູ້ປູກ ແລ້ວທະນາກໍບໍ່ຜູ້ປູກ ແລ້ວງາມຄືເກົ່າ. ເອີຍ ໂດຍ ຢ່າມັນພໍ່ເອີຍ ຈອມເອີຍ ຈອມເອີຍ ແມ່ນແຫຼະ ອະນາຄົດຂອງລູກບໍ່ໄປໄກເລີຍ ພໍ່ບໍ່ສາມາດທີ່ຈະຫ້າມພວກເຈົ້າໄດ້ລະ. ໂອ້ຍ ເຊົາເຢີ ມັນ ໂອ້ຍ ຢາກຫຼັບແລ້ວ ມັນເດິກແລ້ວ. ດຽວຊິຄືທຳໄດ້ກໍເອົາໄປລະ. ແລ້ວອ້າຍນີ້ມານັ່ງນີ້ເລີຍ ເຂົາຟັງມີຄຳນ້ອຍ ເຂົາເວົ້າຮ້າຍໆແລ້ວ ອ້າຍມາ ອ້າຍມາ ເຂົາວ່າ ຍົວະໄປພຸ້ນ ໄປນອນນຳໝູ່ຫັ້ນ. ປາໂຕ ມື້ນີ້ເຮົາຊິນອນໄດ້ບໍ່ ບໍ່ນີ້ເບິ່ງ. ໂອ້ ນອນມັນຫຶງໄດ້. ເຊົາ ມັນເຮັດຟ້າແລ້ວໜ້ອຍໜຶ່ງ ແຕ່ຊ່າງຄົນວ່າເປໄປ ພໍໃຫ້ມັນໜັກ. ມື້ອື່ນ ມື້ອື່ນແປງໃໝ່ເນາະ. ແປງເຂົ້າ ແລ້ວໄຟແລ້ວຂຶ້ນພູເອງຊ້ຳ. ນີ້ແຫຼະພີ່ນ້ອງ ຢາກໃຫ້ທຸກຄົນໄດ້ເຫັນວ່າເຂົາເຈົ້າເລືອກເອງພີ່ນ້ອງເອີຍ. ແລ້ວອ້າຍຍົງກັບເຕົ້ານ້ອຍແທ້ບໍ່ຍອມໄປເດ້ ບໍ່ຍອມໄປນອນທາງອື່ນ ເພາະເມື່ອກ່ອນນີ້ມານອນນຳຄຳນ້ອຍ. ມື້ນີ້ຫັ້ນຢ້ານ ຢ້ານຄຳນ້ອຍຮ້າຍມື້ນີ້ເນາະ ຄຳນ້ອຍເມົາເນາະ. ຢ້ານແລ້ວກະຕັ້ງນອນ ຕອນນີ້ ຕອນນີ້ແຫຼະ ເວົ້າຢ້ານແຫຼະ ຢ້ານພໍ່ຄຳນ້ອຍແຫຼະ ຄົນຕົວນີ້. ນີ້ແຫຼະບໍ່ຢ້ານແລ້ວ ຕັ້ງຊວນໃຫ້ນອນນຳແມ່ກໍບໍ່ນອນພີ່ນ້ອງເອີຍ ຕັ້ງເລືອກຊິນອນນຳຜົວເພິ່ນ. ອະນາຄົດເອີຍ ອະນາຄົດ. ແນວໃດກໍຊິ ໄດ້ ເອກກໍໄດ້ ໃຫ້ຄືເຮົານີ້ ໂອ້ ເຂົາຢ້ານຈັກໜ້ອຍ. ເອກຄືກັນ ພູມຄືກັນ ຄຳນ້ອຍຄືກັນ ສາມຄົນ. ບໍ່ພາເມຍໄປນອນເຮືອນໄປ ບັດນີ້ຝົນເຊົາແລ້ວ. ຊິນອນເທົ່າໃດບໍ່ຮູ້ເລີຍ. ຄືນນັ້ນເຮົາກໍບໍ່ເປັນຂະນອນຕິ. ໂອ້ ເຈົ້າຊິຄືດີ ໂອ້. ແມ່ນ ມັນມີຕົ້ນຢູ່ ສວດ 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 ນີ້ນະ ໄດ້ ບໍ່ໄດ້ມຸງເລີຍ ມຸງໜ້ອຍໜຶ່ງອະ ສາມຄົນ ໄປຫັ້ນແຫຼະ ໄປນຳກັນ ໄປນຳກັນ ບໍ່ໄດ້ເບິ່ງ ເຮັດ ບໍ່ຮູ້ຫຍັງ ອັນນີ້ເດ້ ເຮັດຫຍັງໄດ້ ອັນນີ້ກໍບໍ່ໄດ້ເຮັດດີ ພີ່ນ້ອງ ປຽກໝົດ ນີ້ ມັນໄດ້ບໍ່ ເອີຍ ເອີຍ ໄອ້ຍົງ ຊິໄດ້ນອນເນີ ນອນນີ້ນະ ເຮີ ໄອ້ຍົງນີ້ຫຼັບເສີຍເນີ ເຕົ້ານ້ອຍບໍ່ຫຼັບເດ້ພີ່ນ້ອງເອີຍ ນີ້ ໂອ້ ບ່າວບຸນນຳກໍປຽກພີ່ນ້ອງເອີຍ ແມ່ບໍ່ນອນນະ ນອນເທິງພີ້ເດ້ບ່າວບຸນນຳນະ ທຸກຍາກແທ້ວ່າພີ່ນ້ອງເອີຍ ໂພ້ນ ເຮືອນສອງຜົວເມຍ ຜົວເມຍນ້ອຍນະ ປຽກໝົດ ປຽກໝົດອັນນັ້ນກໍໄດ້ ໂອ້ຍ ພາເມຍທຸກເມຍຍາກແທ້ວ່າເນາະ ອາດຈະມານອນຫໍນອນເຮືອນນອນບ້ານກໍບໍ່ນອນ ແມ່ພີ່ນ້ອງ ນັ້ນແຫຼະເຮືອນສອງຜົວເມຍນ້ອຍນີ້ ຫົວພາກັນແລ່ນ ແລ່ນມາຢູ່ເຮືອນອັນພໍ່ຄິງ ພໍ່ຄິງກໍບໍ່ມີບ່ອນຢູ່ ປຽກໝົດ ໂອ້ຍ ຫຼ້າເອີຍ ປຽກໝົດເນາະ ນີ້ ຊິນອນໄດ້ບໍ່ນີ້ ໂອ້ ຕານ້ອຍ ນັ້ນແຫຼະພີ່ນ້ອງເນາະ ຖືວ່າບ່າວບຸນນຳກໍປຽກໝົດລະ ບໍ່ນອນນີ້ ນີ້ ເຄື່ອງ ປຽກໝົດເລີຍພີ່ນ້ອງເອີຍ. ຄົນຊິເມືອມື້ອື່ນກໍເມືອບໍ່ໄດ້ພີ່ນ້ອງເອີຍ ພໍຈຸມາກໍມາຫາກິນແດ່ ກວ່າຊິມາຮອດ ເຂົາເຈົ້າກໍຊິເປຄອກເປເຄື່ອງແດ່ເມືອເນາະ ເມືອກໍບໍ່ໄດ້ອີກພີ່ນ້ອງ ຝົນຕົກເດນີ້ ລົດກໍລົງພູບໍ່ໄດ້ນະ ມັນໄຫຼເນາະ. ໂອ້ຍ ເຕົ້ານ້ອຍເອີຍ ເຕົ້ານ້ອຍ ເຕົ້ານ້ອຍເອີຍ ຖືວ່າແນວນັ້ນລະພີ່ນ້ອງເອີຍ ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ. ອັນນີ້ຢາກໃຫ້ທຸກຄົນໄດ້ເຫັນວ່າເວລາຍາມຝົນ ພໍ່ທອງເຫຼືອງເຂົາໃຊ້ຊີວິດກັນແບບໃດ ນອນກັນແບບໃດ ກິນກັນແບບໃດ ຈັ່ງຊີ້ແຫຼະ. ຢູ່ນຳດິນກິນນຳຫຍ້າຈັ່ງຊີ້ແທ້ໆລະພີ່ນ້ອງເອີຍ ເອີຍ. ເອົາເລີຍ ເຕົ້ານ້ອຍ ຢ່າເບິ່ງກ້ອງ ຢ່າ ນີ້ ໄດ້ຮູບງາມ ຢ່າ ບັດນີ້ບໍ່ຕ້ອງນຳອັນເອື້ອຍຈອມມາເດີ ທຸກຍາກເດີ ເມືອອີ່ພໍ່ອີ່ແມ່ ຕົກລົງແລ້ວພີ່ນ້ອງເອີຍ ແຕ່ວ່າຈອມນີ້ບໍ່ເມືອກະຢ່າແຫຼະເນາະ ເມືອກະຢ່າແລ້ວ ຜູ້ໃຫຍ່ແລ້ວເນາະ ຫ້າມແຫຼະ ຄັນມັນທຸກຫຼາຍມັນຫາກຊິເມືອຫາເຮົາດອກເນາະ ມັນກໍຮູ້ທາງເມືອແລ້ວແຫຼະ. ຊ່ວຍແຕ່ເດັກນ້ອຍສອງຄົນນີ້ພີ່ນ້ອງເອີຍ ນີ້ ຕົ້ນຊາດ ທາງນີ້ກໍຈະເປັນບົດຮຽນຂອງໃຫ້ເຂົາເຈົ້າເນາະພີ່ນ້ອງເນາະ. ເອົາ ຖືວ່າຈັ່ງຊັ້ນແລ້ວພີ່ນ້ອງເອີຍ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນເນາະ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.